ຍ ໂດຍ ໂດຍ. ມາ ພີ່ນ້ອງ ຂອບຄຸນເດ້ ຂອບຄຸນ. ຫຼັງຈາກກິນເຂົ້າແລ້ວ ກຳລັງຊິພາກັນເກັບຖ້ວຍເກັບບ່ວງໄປໄວ້ຫັ້ນແຫຼະ. ມື້ນີ້ກໍ ໂອ້ ຫຼາກຫຼາຍອັນເລີຍນີ້ນະ ຄົບເບິດເລີຍ ກິນຈົນບໍ່ໝົດພຸ້ນນະ. ປີ້ງກະດູກຂ້າງບ່າວນິວ. ໃສ່ເຄື່ອງໜຶ່ງເນາະ. ມາໄປພີ່ນ້ອງ ເກັບຊ່ອຍຫວານໃຈກ່ອນ. ອາຫານວ່າງ ໂອ້ຍ ຍັງມີອາຫານວ່າງອີກຢູ່. ໂອ້ ແນວມັກເດ້ນະ ແນວມັກເດ້ນະ. ແນວມັກ ແນວມັກ ມັກເພິ່ນເຫລອ. ເຮົາຊື້ ມື້ດຽວເຮົາຊິຂໍຊິມແດ່ ມັນຄືກັນບໍ່ວະ? ໄປເອົາມາແຫຼະ ຢູ່ໜ້າລົດເລີຍ. ໂອ້ ຄັກເດ້ ຫອມ ຫອມ ເນື້ອໂຄດລ້ານເລີຍ. ຫອມມັນຫຼອກກິນຢູ່ນີ້ນະ. ບໍ່ ມັນກະແຊບອີ່ຫຼີ. ກິນນຳກັນຢູ່ນອກບໍ່ແຊບ ກິນຫຍັງກະໄດ້ ນີ້ລະແຊບເບິດ. ແຊບບໍ່? ຮ້ອນ ຄືແຊບ ເປັນນີ້ຄືວ່າກິນຄືກັນຢູ່ ຄືວ່າບໍ່ແຊບ. ໝາກອັນນີ້ເນາະ ແລ້ວຍໍໄປມ້ຽນນຳ. ມັນເປັນໝາກນີ້ເນາະ. ເອົານີ້ເຂົ້າຕູ້ນີ້. ດຽວຊິເກັບແລ້ວກະກຽມ ເຂົ້າຕູ້. ເຮັດແນວໃດ ເຮັດແນວໃດ? ຮະ? ນີ້ ກຽມນີ້ແຫຼະ ກາງຕອກກາງເຕັນໄວ້ແລ້ວ ອາບໜອງອາບນ້ຳໄວ້. ພໍດີມື້ນີ້ ບ່າວບີຊິນອນນີ້ໄວ້ພີ່ນ້ອງ ຂໍອະນຸຍາດແມ່ເຖົ້າແລ້ວ ລາວອະນຸຍາດໃຫ້ນອນ ກຽມຕັ້ງເສົາມື້ອື່ນຫັ້ນແຫຼະ. ເປັນໄດ້ກໍໃຫ້ນອນຄືກັນ ນອນຢູ່ນອກຊິເປັນ ໄດ້ ກໍຢູ່ຕູບເດ້ ຢ້ານຕື່ນບໍ່ທັນເດ້ມື້ອື່ນ ກໍເລີຍຊິນອນນີ້. ມັນກໍອີກແບບໜຶ່ງ ຜູ້ໃຫຍ່ຜູ້ຍິງຫຼາຍຄົນ. ໂອ້ ຊວນເຂົາໄປນອນໃນເຮືອນ ບໍ່ງາມປານໃດຫັ້ນນະ. ບໍ່ກ້າເຂົ້າດອກ. ແມ່ນ. ຢູ່ຕູບຊິໂອເຄ ຢູ່ຕູບນະ. ແມ່ນແຫຼະ. ຢ່າລັກປີນເຂົາໄດ໋. ບໍ່ປີນດອກ. ລົງແຫຼະ. ເກົາລັດລະວ່ານີ້ບໍ່ ຢູ່ຝັ່ງໄທເລີຍນະ. ບໍ່ຮູ້. ແມ່ນແຫຼະ. ແຕ່ມັນຄືເປັນເນື້ອແບບນີ້ວະ. ກໍບໍ່ຮູ້ຄືກັນ ແຕ່ວ່າເຂົາເຈົ້າ ມັນຊິໃຫຍ່ກວ່ານີ້ ນຳງານຫັ້ນເນາະ. ເຮົາເອີ້ນໝາກກໍ ຄົນອື່ນບໍ່ຮູ້. ແມ່ນແລ້ວ ເກົາລັດ. ຮ້ອນ ຂອງເຮົາກິນນະມັນເປັນໝາກນ້ອຍເນາະ ກະມັນເນື້ອຂາວ ໂຕນີ້ມັນຄືເນື້ອເຫຼືອງວະ. ອີ່ມແລ້ວພີ່ນ້ອງ ເຮົາກໍພາກັນກິນເຂົ້າແລ້ວ ນອນນີ້ແລ້ວ. ກາງເຕັນນີ້ບໍ່? ແມ່ນ ກາງເຕັນມານີ້ ຖືເຕັນມາກາງຢູ່ນີ້. ໃຫ້ແລ້ວເຫລອ? ໝົດເດີ. ໄປ ໄປ ສະບາຍດີເດີ. ສະບາຍດີເດີ. ສະຫວັດດີຄັບ. ມາລ້າງຖ້ວຍ. ລ້າງຖ້ວຍບໍ່? ແມ່ນ. ໃບຕອງຫັກເມົາ. ດຸອີ່ຫຼີເລີຍ. ລ້າງຖ້ວຍ ນ້ອງໃບຕອງ ໃບຕອງ ໃບຕອງ ຫຼື ໃບເຕີຍ? ບໍ່ ເອົາ ຊື່ຫຍັງ? ຮ້າຍອີກ ນ້ອງໃບເຕີຍ ພໍ່ພີ່ນ້ອງເອີຍ. ໂອ້ ສຳພໍແລ້ວເນາະ. ນິວຈຶ່ງອັນນັ້ນເນາະ ດຸອີ່ຫຼີອັນນີ້. ຫາກໍພາກັນກິນເຂົ້າແລ້ວ ພໍ່ພີ່ນ້ອງເອີຍ. ຂອບມຸກຂອບຫໍຫຼາຍໆເດີ ສຳລັບເມນູມື້ນີ້ ຈານລະ 50 ຍອມແລ້ວເຮົາ ບໍ່ມີເງິນຈ່າຍແລ້ວລະ. ອ້າຍຊິນອນນີ້ ເພາະວ່າຊິກຽມມາຕັ້ງເສົາເດ້ມື້ອື່ນ. ແມ່ນ ຢ້ານຕື່ນບໍ່ທັນ ພໍ່ຕູ້ວ່າຊິຍໍແຕ່ 5 ໂມງເຊົ້າເນາະ. ໂອ້ຍ ເຮັດເອົາໄດ້ຊະ ກໍເລີຍວ່ານອນນີ້ຫັ້ນນະ. ຖືເຕັນຖືຫຍັງມາຄັກແນ່ບໍ່? ຖືມາຄັກແນ່ແລ້ວເນາະ ອຸປະກອນກຽມພ້ອມ. ກັບໄປເດີນປ່າເນາະ. ແມ່ນ. ເຈົ້າກໍນອນນີ້ບໍ່? ເຈົ້ານອນນີ້ບໍ່? ແມ່ນ. ມີຢາກັນຍຸງຢູ່ບໍ່ໂບ? ມີ. ຍຸງຄືຊິຫຼາຍເນາະ. ແມ່ນ. ພັດລົມມີຈັກໜ່ວຍພັດລົມ? ສາມໜ່ວຍ. ມີຢູ່. ມີຢູ່ແມ່ນບໍ່? ໂອເຄ ເພາະອາກາດມັນຮ້ອນ ພໍ່ພີ່ນ້ອງເອີຍ ຊ່ວງນີ້ມັນຕ້ອງໄດ້ເປີດພັດລົມ ໄດ້ດູດຍຸງອີ່ຫຍັງຫັ້ນແຫຼະ ເພາະວ່າຍຸງຫຼາຍ ເບິ່ງນີ້ ຍຸງຫຼາຍແຮງ. ວີກໍເລີຍວ່າ ແລ້ວຫາອັນແນວອູດມາໃຫ້ອ້າຍແດ່ເດີຫຼາຍເດີ. ອູດຍຸງກ່ອນພໍ່ພີ່ນ້ອງ. ນອນທີ່ຝ່າຍເພິ່ນເລີກແລ້ວກໍມານອນກັບແມ່ເຖົ້າ. ຮະ? ນອນທີ່ຝ່າຍເພິ່ນເລີກແລ້ວກໍມານອນກັບແມ່ເຖົ້າ. ໄປໄດ້ນະ. ເອີ ເຈົ້າຮະ ຍັງບໍ່ລຶ້ງຢູ່ບໍ່ເອີຍ? ບໍ່ ບໍ່ ຍັງບໍ່ລຶ້ງບໍ່? ຮະ? ຍັງບໍ່ປານໃດເລີຍເນາະ ຍັງຫາກະ ມັນຍັງໃໝ່ເນາະພໍ່ພີ່ນ້ອງ. ເພາະວ່າກໍເປັນຫ່ວງທາງແມ່ເຖົ້າເພິ່ນແດ່ ນອນຜູ້ດຽວ. ເຈົ້າໄດ້ຢູ່ກັບແມ່ເຖົ້າບໍ່ລະ? ແມ່ນ. ນ້ອງເພິ່ນມາຢູ່ເປັນໝູ່ນ້ອງໂບ ພໍ່ພີ່ນ້ອງ ເພາະວ່າ ຄືປ້າລຸງຮູ້ຫັ້ນແຫຼະ ນ້ອງເພິ່ນເປັນຄົນຄ້ອຍງ່າຍຫັ້ນນະ ເສຍໃຈ. ຍັງບໍ່ໄດ້ລ້າງ. ເພາະວ່າແມ່ກໍເຮັດວຽກກາງຄືນເດິກ 11 12 ໂມງພຸ້ນນະ ກັບບ້ານ ເອື້ອຍກໍໄປຖ່າຍຄລິບຫຍັງປະມານນີ້ ເພິ່ນກໍຢູ່ເຮືອນຄົນດຽວ ແຕ່ວ່າຢູ່ຕິດກັນກັບແມ່ຕູ້ ແຕ່ວ່າເຮືອນຂອງນ້ອງໂບເອງຫັ້ນ ແມ່ນຢູ່ກັນສາມແມ່ລູກ ພໍ່ພີ່ນ້ອງ ກໍເລີຍວ່າໄດ້ນ້ອງໃບເຕີຍມາຢູ່ນຳ. ບໍ່ດົນດອກ ມາເພິ່ນໃຫ້ເພິ່ນລຶ້ງ ແລ້ວກໍໄດ້ເມືອນອນແມ່ເຖົ້າ. ຢູ່ກັບແມ່ເຖົ້າສອງຄົນ. ແມ່ນ. ເພາະວ່າອັນ ຜົວເພິ່ນກໍຕາຍແລ້ວເດ້. ເສຍດົນແລ້ວບໍ່ລະ? ເສຍມື້ວັນເກີດເຮົາ ເສຍໄດ້ປີປາຍແລ້ວ. ໂອ້ ໂຕເຈົ້າເລົ່າມາຫາ. ເສຍມື້ວັນເກີດເຮົາວ່າຊັ້ນ. ອ້າຍເຈົ້າລະໄປຢູ່ສະຫວັນບໍ ຫຼືໄປຢູ່ສະຫວັນ? ເພິ່ນໄປເຮັດວຽກເພິ່ນຢູ່ສະຫວັນແລ້ວ ບໍ່ຄ່ອຍໄດ້ມາທາງອ້າຍ ແຕ່ກີ້ກໍຢູ່ກັບແມ່ເຖົ້າ. ໂອ້ຍ ໜ້ອຍກໍລຶ້ງດອກ. ອີກກະວ່າປະມານຈັກເດືອນຈຶ່ງໃຫ້ໃບເຕີຍໄປນອນເຮືອນໄດ້? ບໍ່ດົນດອກ. ຮະ? ບໍ່ດົນດອກ. ບໍ່ດົນ. ແມ່ນ ເພິ່ນມາຢູ່ນີ້ກະຕັ້ງແຕ່ມື້ອັນນັ້ນພຸ້ນແຫຼະ ມື້ພໍ່ເສຍພຸ້ນແຫຼະ. ຊິຮອດເດືອນເດ້ເນາະ ເດືອນປາຍແລ້ວເນາະ. ເດືອນປາຍລະ. ເດືອນປາຍແລ້ວພີ່ນ້ອງ. ແຕ່ມື້ພໍ່ເສຍວ່າຊັ້ນ ເດືອນປາຍໆ. ຈ້ອຍເຂົ້າໂຮງຮຽນແລ້ວເນາະຫຼານເນາະ. ແມ່ນ. ຈ້ອຍກໍພາກັນເຂົ້າໂຮງຮຽນເບິດແລ້ວພໍ່ພີ່ນ້ອງ. ມື້ອື່ນແມ່ນຍໍເສົາແຕ່ເຊົ້າ ພໍ່ວີກໍເລີຍຖືເຕັນຖືຫຍັງມານອນຢູ່ນີ້ແຫຼະ ວ່ານອນຢູ່ເຮືອນຢ້ານຕື່ນບໍ່ທັນ. ຢູ່ນີ້ກໍໄດ້ຢູ່ ເພາະວ່ານອນຢູ່ຕູບເດ້ ກາງເຕັນກາງຫຍັງຫັ້ນແຫຼະພີ່ນ້ອງ. ພໍດີໄດ້ເຕັນຈາກແມ່ໃຈດີທາງຝັ່ງໄທເພິ່ນຝາກມາໃຫ້ ກໍເລີຍ ບໍ່ບີກໍເລີຍຊິເອົາມາລອງນອນເລີຍ ເພາະວ່າແຕ່ກ່ອນວ່າຊິຂຶ້ນໄປເຊໂປນຫັ້ນແຫຼະ ວ່າຊິຖືໄປນຳ ແຕ່ວ່າບໍ່ມີໂອກາດໄດ້ໄປ ກໍເລີຍວ່າຊິມາກາງເບິ່ງຄັ້ງແລກ ຄັ້ງແລກຢູ່ເຮືອນນ້ອງໂບເລີຍ ພໍ່ພີ່ນ້ອງ. ເຕັນໃໝ່ເພິ່ນຊື້ມາ ເພິ່ນຝາກມາ ເພາະຊ່ວງໜ້າບໍ່ບີວ່າຊິຂຶ້ນໄປເຊໂປນ ແລ້ວພໍດີແມ່ໃຈດີຜູ້ທີ່ວ່າເພິ່ນຊ່ວຍເຫຼືອບໍ່ບີມາຕະຫຼອດຫັ້ນແຫຼະ ພໍ່ພີ່ນ້ອງ. ໄມ້ນີ້ກະເພິ່ນຊື້ໃຫ້ ຂາຕັ້ງກ້ອງນຳ ຫຼາຍຢ່າງແລ້ວ ກໍເລີຍຊິມາລອງເບິ່ງ. ກະງາມຢູ່ເດ້ ເຫັນຮູບທີ່ວ່າເພິ່ນສົ່ງມາໃຫ້ຫັ້ນນະ ມັນແພດີ ແລ້ວກະຮູບຊົງມັນຄັກກວ້າງ ເໝາະກັບການໄປນອນປ່າຫຍັງຫັ້ນແຫຼະ ພໍ່ພີ່ນ້ອງ. ແຕ່ວ່າບໍ່ມີຫຍັງ ເຮົາຍັງບໍ່ມີໂອກາດໄປ ກໍເລີຍຊິເອົາມາລອງຢູ່ນີ້ ມາເບິ່ງຄືນແລກ. ວ່າມື້ນີ້ຕ້ອງຕື່ນແຕ່ເຊົ້າເພິ່ນວ່າ ຕື່ນແຕ່ 4 ໂມງ. ໂດຍ. ເຈົ້າຕື່ນໄດ້ຢູ່ບໍ່ເຈົ້າ? ບໍ່ໄດ້ກໍຕ້ອງໄດ້ແຫຼະ. ຮະ? ບໍ່ໄດ້ກໍຕ້ອງໄດ້. ແມ່ນບໍ່? ແມ່ນໆ ຕື່ນແຕ່ເຊົ້າ. ບໍ່ໄດ້ກໍຕ້ອງໄດ້. ເຄື່ອງອີ່ຫຍັງກໍຖືມາຄົບເບິດແລ້ວ ພໍ່ພີ່ນ້ອງ ຢູ່ກະໂປງລົດບ່າວບີ ເຕັນອີ່ຫຍັງ ດຽວຈັກໜ່ອຍຊິໄປກາງເຕັນ ແລ້ວກະອູດຍຸງອູດຫຍັງຫັ້ນແຫຼະ ກຽມທີ່ຈະອັນນັ້ນແຫຼະ ກຽມນອນ ເພາະມື້ອື່ນຕື່ນແຕ່ເຊົ້າ ມື້ນີ້ກໍເລີຍຊິນອນໄວ ແຕ່ວ່າຕອນນີ້ກໍເດິກແລ້ວເດ້. ຕອນນີ້ກໍ 10 ໂມງກວ່າໆ ຊິຮອດ 11 ໂມງແລ້ວພໍ່ແມ່ພີ່ນ້ອງ ເດິກແລ້ວ ເພາະວ່າມາແຕ່ເຮືອນນ້ອງຊາຍ ກໍເລີຍແລ່ນມານີ້ເລີຍ ໄປແວ່ເອົາເຕັນເອົາຫຍັງນັ້ນແຫຼະ ຢູ່ເຮືອນ ຜ້າຫົ່ມໝອນ ພັດລົມມີເນາະຫຼະເນາະ. ມີ ພັດລົມຫາບໍ່ໄດ້ເອົາມາຊ້ຳ ລືມ ຄັນບໍ່ລືມກໍວ່າຊິຈັບມາຢູ່ພັດລົມ. ເອົາຄັກເອົາແນ່ອີ່ຫຼີນີ້ເຮີ້ຍ ກະໂຕກໜຶ່ງ ພໍ່ແມ່ພີ່ນ້ອງ ຖ້ວຍ ໄວ້ນີ້ເລີຍບໍ່ຖ້ວຍ? ຝົນບໍ່ຕົກຫ້ຳບໍ່? ປາຕາກແດດກ່ອນແມ່ນບໍ່? ຕາກແດດ ຕາກຝົນ ຕາກລົມ ຕາກໃຈ ຕາກໄປເທົ່າໃດເຂົາກໍໄມ່ຮັກຄຸນຢູ່ດີ. ເວົ້າໄປເລື້ອຍ ໆ. ໂອ້ຍ ໃຫ້ຫຍອກແດ່ເຮີ້ຍ ກໍມາຫາກັນຢູ່ເດ້ ກໍຊິໃສ່ກັນບໍ? ເລ່ງອີ່ຫຼີໃບເຕີຍນີ້ ເລ່ງໂພດ. ໂອເຄ ພໍ່ແມ່ພີ່ນ້ອງ ຮຽບຮ້ອຍແລ້ວ ບາດນີ້ກໍດຽວໄປກຽມສະຖານທີ່ກ່ອນ. ອ້າໂທ້ ປ້າກໍເຊັດໃຫ້ບັກຄັກໜຶ່ງພຸ້ນ. ໂອ້ຍ ວາສະໜາບີແລ້ວນີ້ເນາະ. ໂອ້ ປ້າກໍເຊັດໃຫ້ ພໍ່ແມ່ພີ່ນ້ອງເອີຍ. ອ້າໂທ້ ໄປໆໆໆ. ເດ້ ພັດລົມມາ ພັດລົມມາແລ້ວ. ແລ້ວຂ້ອຍເອົາມາພັກໃສ່ລາວເຂົ້າຄືນ. ເປັນຫຍັງ? ມີຢູ່ຕິແຫຼະ ຄັນບໍ່ມີຊິເມືອເອົາຢູ່ເຮືອນ. ມີຢູ່. ສະບາຍດີເດີພີ່ນ້ອງເດີ. ນອນ ສະບາຍດີເດີ ນອນພີ້ບໍ່? ນອນພີ້ແຫຼະ ກຳລັງວ່າຊິອັນນະ ກຳລັງວ່າຊິກຽມສະຖານທີ່ຫັ້ນນະ. ເອົາໃຫ້ເຂົາ ມັນເດິກເລີຍເດ້. ນອນຢູ່ນີ້ບໍ່? ນອນ ວ່າຊິນອນນີ້ແຫຼະ. ພໍ່ນັ່ງຫຼິ້ນກ່ອນ. ໂດຍ ໂດຍ ໄດ້ ໄດ້. ພໍ່ຊິເມືອຈັ່ງກາງກໍໄດ້. ໂດຍ. ກໍບັງໄປແລ້ວ ໃຫ້ນັ່ງກັນຢູ່ເນາະ. ອັນເບິດປະແລ້ວໄດ້ນີ້ກໍ ເອົາແມ່ເບິດໄດ້ນີ້. ໄດ້ແລ້ວ ເຫຼືອສອງຖົງພຸ້ນໃນລົດນະ. ເອົາໄວ້ກິນໄໝ? ເຮົາກິນຢູ່ລົດບໍ່? ເອົາຊິບີບໃຫ້. ໂອເຄ. ບັກບົວຄືວ່າມີຢູ່ໃນຫັ້ນນະ? ເບິດແລ້ວບັກບົວ. ເຈົ້າບໍ່ຊື້ມາ? ຮະ? ເຈົ້າບໍ່ຊື້ມາ? ໃຜ? ບໍ່ ອັນນີ້ແມ່ລາວເອົາມາໃຫ້. ແມ່ຂ້ອຍເອົາມາໃຫ້ ມາແຕ່ຊຽງຂວາງພຸ້ນ. ແຕ່ວ່າລອງຂົ້ວ ເຈົ້າວ່າແຊບເນາະ ໂຕນັ້ນ. ເອົາລອງມາເບິ່ງ ເອົາລອງມາ. ໂອເຄ. ລະວ່າຂອງຫວານ ອັນດຽວກັນນີ້. ຮະ? ອັນດຽວກັນນີ້ບໍ່? ບໍ່ ມັນນ້ອຍກວ່ານີ້. ໜໍ່ໄມ້ເດ້ ມາໃຫ້ນ້ອງເພິ່ນແກງນີ້. ໜໍ່ໄມ້ໄລ່ ປາໂບໄປເອົາປະ. ຊື້ມານະ ເອີ ເອົາໄປ. ເອົາຈັກຖົງໜໍ່ໄມ້? ຖົງສອງຖົງສາມຖົງກໍແລ້ວແຕ່. ຊື້ນຳລູກຊາຍນະບໍ່? ໂດຍ ນ້ອງຊາຍບໍ່? ແວ່ຊື້ຢູ່ນຳທາງນຳແດ່ເນາະ. ໂດຍ. ແວ່ຊື້ຢູ່ນຳທາງ. ຂາມາ ຂາມາ. ຊື້ຢູ່ນຳທາງ. ມັນບໍ່ພໍກິນດອກສອງຖົງນະເນາະ. ເສື້ອຜ້າ ນ້ອງຊາຍຫາມາໃຫ້ບໍ່? ເສື້ອຜ້າສອງຖົງເດີ ອັນນັ້ນນະ. ໄປ ແຕ່ພວກນັ້ນນີ້ເນາະ. ໂດຍ ສະບາຍດີ ອັນນັ້ນ ສົ່ງມາຫາເຮົາເຟສບຸກ. ນີ້ອຸປະກອນພໍ່ແມ່ພີ່ນ້ອງ ກຽມມາຮຽບຮ້ອຍ. ເຄື່ອງແມ່ນຢູ່ບໍ່ລົດນີ້ ເຄື່ອງນີ້ ນີ້ ໂອ້ ຄົບຊຸດ. ເສົາຮ້ານແມ່ນເພິ່ນກະກຽມຮຽບຮ້ອຍແລ້ວ. ມື້ອື່ນແມ່ນມີແຕ່ຍໍໃສ່ເລີຍ ພໍ່ແມ່ພີ່ນ້ອງ ເພາະວ່າກຽມແບບໃສ່ຂຸມໃສ່ຫຍັງຮຽບຮ້ອຍແລ້ວນະ. ເພິ່ນເອົາມານອນຢາຍຢູ່ນີ້ແຫຼະ. ເສົາແລ້ວເກົ້າຕົ້ນ ພໍ່ແມ່ພີ່ນ້ອງ ເສົາເກົ້າຕົ້ນ. ການປອກການເປື້ອນອີ່ຫຍັງແມ່ນຮຽບຮ້ອຍເບິດແລ້ວ. ໄປ ພໍດີແວ່ຊື້ໝາກກໍ ເພິ່ນໃຫ້ຊື້ຊ່ອຍ. ລາວລັອກລົດບໍ່ຈັກ. ຄືວ່າລາວຊິໄຂໃຫ້. ໄຂລົດໃຫ້ແດ່. ໄດ້ຍິນຢູ່. ເດີ ເອົາໜໍ່ໄມ້ກ່ອນລະ. ໂອ້ ມັນແຕກ ມັນອັນນັ້ນເບິດເລີຍ. ປໍ ສະເບິດ ສະເບິດ. ທຳຍັງໄງ? ເອົາໄໝ ເອົາໄປແກງມື້ອື່ນ. ແກງມື້ອື່ນ. ສູ່ສາ ເອົາໂລດ ເອົາສອງຖົງກໍໄດ້. ຜັກຂະແຍງ ເອົາໄດ້ບໍ່? ເອົາໄງ ເອົາຖົງຢາງໄປ. ມັນຄືຂາດວະ? ລົດມີຖົງຢາງຢູ່. ໝາກກໍ ໝາກກໍເດ້. ໝາກກໍ ພໍ່ພີ່ນ້ອງ ໄດ້ບໍ່? ຖືໄດ້ບໍ່? ໂອເຄ ໄດ້ແລ້ວ ໄປ ທຳນາກໍພໍແລ້ວ. ແວ່ຊື້ມາກັບພໍ່ ພີ່ນ້ອງ. ນີ້ກໍດິນຊາຍ ແມ່ນເຂົາມາລັກຂອງເຈົ້າແລ້ວບໍ່ຈັກນີ້? ບໍ່ໄດ້ລັກບໍ່? ຮະ? ບໍ່ໄດ້ລັກບໍ່ລະ? ກຽມຕັ້ງເສົາມື້ອື່ນ ພໍ່ພີ່ນ້ອງ ແຕ່ເຊົ້າເລີຍ. ເອົານີ້ ຖືໄດ້ຢູ່ບໍ່? ເຈົ້າມັກກິນບໍ່? ໝາກກໍ. ຮະ? ໝາກກໍ ກິນໄດ້ຢູ່. ໄປ ພໍ່ພີ່ນ້ອງ ເອົາໄວ້ແກງມື້ອື່ນ. ເຄື່ອງແກງກໍຍັງ ເຈົ້າກໍລົງໄປຊື້ເອົາຕະຫຼາດຕື່ມເດີລະເດີ. ໂດຍ. ເພາະວ່າຢູ່ນັ້ນມັນບໍ່ມີ ມີແຕ່ແວ່ຊື້ເອົາໜໍ່ໄມ້ຫັ້ນແຫຼະ. ເອົາລະບໍ່ ສຸກແລ້ວບໍ່? ມັນບໍ່ຮູ້ມັນຄືກັນບໍ່? ແກງ ແກງ ຄືກັນຢູ່ບໍ່? ເອົາມາເບິ່ງດູຫາໂບ. ບໍ່ຄືຕິບໍ່? ມັນເປັນແນວໃດ? ອັນດຽວກັນ ອັນດຽວກັນ. ມັນບໍ່ ອັນດຽວກັນ. ເຂົາຍັງບໍ່ໄດ້ຕົ້ມ ດິບເດ້ອັນນີ້ນະ. ຂົ້ວແລ້ວ. ຂົ້ວແລ້ວບໍ່? ເຄີຍເຮັດເທື່ອໃດ. ແກະເບິ່ງ ແກະເບິ່ງ ແກະເບິ່ງ. ເອົາ ຂົ້ວແລ້ວ ຂົ້ວແລ້ວ ຂົ້ວແລ້ວ. ອັນນີ້ຫາໝາກກໍ. ຄົນລະຢ່າງບໍ່? ກະບໍ່ຮູ້ ແຕ່ວ່າເຮົາ ອັນນີ້ເຮົາເອີ້ນໝາກກໍຄືກັນ. ໂຕຊື້ມາແຕ່ໄທຢູ່ແຊບ ເປັນໝາກໃຫຍ່. ບໍ່ ກິນນີ້ກໍແຊບນີ້ ແຕ່ແມ່ລາວເອົາມາໃຫ້. ອັນນີ້ກໍໝາກກໍ ແຊບຄືກັນ. ຍັງບໍ່ສຸກເດ້. ເອີ ບໍ່ສຸກ ຄືມັນຄືໄໝ້ຊະ. ຢ້ານຂົ້ວ ຂົ້ວມັນອອກແຫ້ງໆ ຍັງບໍ່ສຸກ. ເຂົາຕ້ອງຕົ້ມອີກບໍ່? ຕົ້ມຄືກັນນັ້ນແຫຼະ. ນີ້ໄໝ້ ບໍ່ສຸກເດ້. ຖາມອີ່ແມ່. ຖາມໃຜ? ຖາມແມ່ເຖົ້າໄປ. ບໍ່ຕ້ອງໄປຂົ້ວອີກແມ່ນ. ຄະແນນວ່າຢູ່ໄທເຂົາໜຶ້ງເນາະ. ລົບກວນແລ້ວ ລາວຊິນອນຕິ. ໜຶ້ງກໍໄດ້. ບໍ່ແຊບນີ້ ມັນບໍ່ຫອມ. ບໍ່ ມັນຕ້ອງຂົ້ວເນາະ. ເອົາອີ່ແມ່. ເດ້ນີ້ ເຂົາຂົ້ວແລ້ວນີ້ ມັນກໍໄໝ້ຢູ່ເດ້ນີ້. ໄປຂົ້ວໃໝ່ໄປ ເຈົ້ານະຂົ້ວ ໄປ ເຈົ້າຂົ້ວ. ໃຜ? ເຈົ້າຫັ້ນ. ຂ້ອຍນີ້ ບໍ່ແຊບ. ມັນຈັກລົດຊາດແນວໃດ? ມັນບໍ່ແຊບແລ້ວ ມັນຍັງບໍ່ສຸກໄດ໋ ມັນບໍ່ຫວານ ເນາະ ມັນຕ້ອງຫວານເນາະ. ເອົາໜຶ້ງ ເອົາກິນນີ້ບໍ່? ຂົ້ວ ເປືອກມັນອ່ອນໆ. ບໍ່ ໜຶ້ງ ໜຶ້ງ ບໍ່ໜຶ້ງກໍຕົ້ມນີ້ແຫຼະ. ແນວໃດ? ແກງໜໍ່ໄມ້ ແກງໜໍ່ໄມ້ ແຊບເດ້ ແກງໜໍ່ໄມ້ໄລ່. ຫືມ ດຽວຄ່ອຍປອກກໍໄດ້ ດຽວຄ່ອຍປອກກໍໄດ້. ເອີ ຈັກໜ້ອຍກ່ອນ. ບໍ່ໄດ້ປອກນະ ດຽວຄ່ອຍປອກກໍໄດ້ເນາະ. ຫຼາຍເຕີບຢູ່ເດ້ ມັນເປັນໜໍ່ໄມ້ໄລ່ບໍ່? ຈັບກ້ອງ ໂຍນມຶກໄມ້ນີ້. ເປັນໃດ ໄປຫຼິ້ນມ່ວນບໍ່? ປ້າ ມ່ວນຢູ່. ປ້າລະວະ ປ້າກັບລຸງ. ເຈົ້າຊິນອນນີ້ບໍ່ມື້ນີ້? ຈະຊິນອນເປັນໝູ່ບໍ່? ເອີ ກະຢາກໃຫ້ນອນຢູ່. ພວກລາວ ແມ່ນວ່າຈະຢ້ານກໍຈຳເປັນແຫຼະ. ນອນກໍນອນເປັນໝູ່. ໂດຍ ໂດຍ ຢ້ານນັ້ນແຫຼະເນາະ. ແນວໃດຊະ ມັນ ບໍ່ຢ້ານກໍຊິມານອນ ມັນຈຳເປັນເດ້. ຂ້ອຍກໍຕື່ນໄດ້ດອກຕອນເຊົ້າ. ແມ່ນບໍ່? ແຮງຕື່ນເຊົ້າ. ຂ້ອຍໄດ້ຢ້ານ ຂ້ອຍຢ້ານຕື່ນບໍ່ໄດ້ ກໍເລີຍຊິນອນນີ້. ໂມງອີກ ມື້ອື່ນເພິ່ນວ່າເມື່ອຍຈັກວ່າ ລຸກເລີຍ 9 ໂມງກໍບໍ່ລຸກ. ຍອດເຊົ້ານີ້ເດ້ ໂອ້ຍ ຕື່ນສວຍໆກ່ອນ. ໄດ້ຢູ່ ຕຽມເຕັນຕຽມຫຍັງມາແລ້ວ. ໂດຍ ຕື່ນມາຄືເກົ່າ ຄັນແນວວ່າເຮົາບໍ່ຢາກລຸກເດ້. ຕື່ນສວຍຄືເກົ່າ. ເພິ່ນກໍບໍ່ກ້າປຸກຄືເກົ່າ. ບອກລາວແລ້ວ ບອກລາວແລ້ວ. ບໍ່ປຸກກໍຍ່າງໄປໃກ້ໆ ເຮັດສຽງດັງສຽງຫຍັງໃສ່ຫັ້ນນະ. ຕົດໃສ່ອີກຕິ. ຈັກແມ່ນຫຍັງແຫຼະ ຄືໃຄແດ່ຫັ້ນນະ. ບໍ່ ແຕ່ວ່າຄັນນັ້ນເພິ່ນຄືບໍ່ກ້າປຸກດອກ ຄັນເຮົາບໍ່ລຸກ. ບໍ່ລຸກເອງ ມັນມັກຜືດໄດ້. ບໍ່ ລຸກ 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 ມື້ອື່ນຕັ້ງໂມງປຸກຫັ້ນນະ. ໂອ້ ຕັ້ງໃຈມານອນປານນີ້ເນາະ. ໂອ້ ເສຍເບິດແຫຼະ ຄັນຕື່ນສວຍແມ່ນບໍ່? ໃຫ້ເສຍຊື່ເລີຍ. ເສຍຊື່ບໍ່ໄດ້ເນາະ. ພໍ່ຫຍັງ? ຫຶ? ພໍ່ລີສາຍບຸນ. ພໍ່ລາວເຮັດອັນ ຜູ້ອັນນັ້ນນະ ຜູ້ລາວອັນຂີ່ລົດອັນຄັນຫຍັງ ຄັນ 21 ບໍ່ ຄື 81 ຈັກເຮັດນະ. 8921 ບໍ່? ແມ່ນບໍ່? ແມ່ນບໍ່ 8921? 82 8291 ບໍ່? ຈື່ແຕ່ວ່າທາງທ້າຍນະ ບຸນໆ ນີ້ແຫຼະ. ເອີຍ 1291 ບຸນໆ ເນາະ. ວ່າຊິໃຫ້ລູກຊາຍຊື້ແຣັບເຕີໃຫ້ຢູ່ ເພິ່ນຖືກ 12 ລ້ານກໍບໍ່ຖືກຊັກ. ຕໍ່ໄປເຮົາວ່າ ມັນອອກຫຍັງ? ຕວດລະບໍ່? ຕວດໄດ້ຖິ້ມເລີຍ. ຕວດໄດ້ນິດນະ? ບໍ່ໄດ້. ກອກໄປເລີຍ. ກອກເລີຍ. ມັນອອກຫຍັງກໍມື້ນີ້? 53 ທາງລ່າງ. ເທິງໆ ຄືຫຍັງຈັກຢ່າງ. ໄປຫຼິ້ນຮອດໃສ? ໄປຫຼິ້ນທ່າແຂກ. ກະຂຸນກອງແລງ. ຂຸນກອງແລງ. ຖ້ຳນາງແອ່ນ. ແລ້ວການຖ້ຳຫຍັງ ຖ້ຳປາຫຍັງ ຖ້ຳປາເສື່ອມ. ໂດຍ. ປາທູມີຢູ່. ປາເສື່ອມ. ແມ່ນ. ຖ້ຳປາເສື່ອມ. ວ່າຢາກໄປອັນຫ້ວຍນ້ຳໃສ. ຢູ່ໃສຫ້ວຍນ້ຳໃສ? ອັນເພິ່ນບໍ່ພາໄປ ຄິດວ່າເພິ່ນປິດ. ແມ່ນບໍ່? ແລ້ວອັນໄກ້ເພິ່ນບໍ່ພາໄປ ຂ້ອຍເລີຍຄິດວ່າ ມີໄກ້ອີກບໍ່? ນີ້ກໍຄົນໄປນຳກັນນີ້ແຫຼະ. ເອີ ເພິ່ນເປັນໄກ້. ໃຜເປັນໄກ້? ຮະ? ໃຜເປັນໄກ້? ຄົນນັ້ນນະແຫຼະ ວ່າໄປອະ. ເພິ່ນພາໄປ ອັນ ຄືບອກເພິ່ນວ່າຢາກໄປອັນຫ້ວຍນ້ຳໃສ. ໂດຍ. ແຕ່ວ່າເພິ່ນໄປຫາອີ່ຫຍັງ ຖ້ຳປາເສື່ອມ. ປາເສື່ອມ. ໄປແລ້ວເພິ່ນປິດ ແລ້ວຂ້ອຍເລີຍຄິດວ່າຫ້ວຍນ້ຳໃສອັນນັ້ນຫະ. ຂ້ອຍເລີຍຮູ້ອອກມາຮອດອັນເຊບັ້ງໄຟ ເພິ່ນວ່າ ໝູ່ບໍ່ດີສົ່ງຫາວ່າຫ້ວຍນ້ຳໃສເປີດຢູ່. ອ້າວ ວ່າຊິເຮົາໄປອີ່ຫຍັງຊະ. ແລ້ວເຂົາໄປເບິ່ງ ໂອ້ ຖ້ຳປາເສື່ອມມັນຄົນລະອັນ. ໂດຍ. ມັນຄົນລະຢ່າງກັນ. ເສຍດາຍຢູ່. ເອີ ຕັ້ງໃຈຢາກໄປອັນຖ້ຳປາເສື່ອມ ອັນຫ້ວຍນ້ຳໃສ. ຂ້ອຍອຸດສ່າໃສ່ສົ້ງຂາສັ້ນຊ້ອນຄັນນີ້ ບໍ່ໄດ້ໄປກິນນ້ຳຊະ. ເຫັນໄປຂີ່ລົດ ໂອ້ ຄັກອີ່ຫຼີວ່າ. ຄັນຂ້ອຍຂີ່ນີ້ເພຂ້ອຍ. ອອກເບິດທາງເລີຍ. ຄັກອີ່ຫຼີເລີຍ. ຄັກຢູ່. ເຮົາຍ່ອງ ເຮົາຍ່ອງແນ່ນສະຫວັນພາມນີ້ຄັກ ຂ້ອຍ ຍ່ອງ. ຍ່ອງ. ຂີ່ ແຕ່ວ່າລາຄາກໍຢາກ ກໍຄຸ້ມຢູ່. ຊົ່ວໂມງເທົ່າໃດ? ກໍບໍ່ວ່າ ໄລ່ລະເປັນກິໂລຕິ. ແມ່ນບໍ່? 4 ກິໂລຕໍ່ 3 4 ແສນ ຄື 3 ແສນ. 3 ແສນກວ່ານີ້ແຫຼະ. 4 ແສນ 4 ແສນ. 4 ກິໂລ. ແພງອີ່ຫຼີເນາະ. ກໍເທົ່າໃດເປັນກິໂລກໍຕ້ອງ ວ່າ ສິບ ແມ່ນແຫຼະ ກິໂລລະແສນ ຂ້ອຍໄລ່ໃສ່ຫາ. ຍອມແລ້ວ ຫຼັກ ລະແສນບໍ່? ໂອ້ຍ ຂີ່ຊະດີຈົນກະ ເອົາເງິນມາຕື່ມນ້ຳມັນລົດເຮົາ ຂີ່ໄປວຽກເນາະ. ແຕ່ວ່າມ່ວນໃດ ແຕ່ວ່າມ່ວນໃດ. ຄັກຢູ່ ຄັກຢູ່. ບໍ່ຄັກໃນລົດບໍ່ແຮງກວ່ານະ. ໂອ້ ໜ້ອຍໜຶ່ງກໍຄາ ໜ້ອຍໜຶ່ງກໍຄາ. ແຮງໃດລົດນະ ບໍ່ວ່າບໍ່ແຮງ. ແຮງບໍ່? ຈະເບິ່ງໃນກິກຂ້ອຍນ້ຳບັກເລິກໆໜຶ່ງ. ໂດນໆ ຄື ແມ່ນມັນອັນລົງໄປໃນຫ້ວຍໃນຫຍັງອີກ. ແຮງ ລຸຍເບິດນະ. ຂ້ອຍເຫັນແຕ່ພວກເຈົ້າຄາເນາະ. ບໍ່ຄາ ຊັອດ ຊັອດ ເອົາຊັອດ. ແຮງ ແຮງ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ດຽວຈັກໜ້ອຍຊິກຽມສະຖານທີ່ນີ້ແຫຼະ ປຶບ ເຮົາຈຶ່ງຊິກາງຕອກກາງເຕັນນອນ. ໄປຈຶ່ງວ່າກັນໃໝ່ ພໍ່ແມ່ພີ່ນ້ອງ.